ໃນປັດຈຸບັນທາງການໄດ້ອອກແຈ້ງການຂໍໃຫ້ປະຊາຊົນທີ່ຢູ່ຕາມເສັ້ນທາງຫຼວງ ຊ່ວຍກັນຮັກສາເສັ້ນທາງເນາະ ເພື່ອຫຼຸດຜ່ອນງົບປະມານຂອງລັດ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນມື້ນີ້ເອງກໍຈະແປກໆໜ້ອຍໜຶ່ງນະຜູ້ຊົມ ເພາະວ່າອາດຈະເບິ່ງເປັນຜົມຫຍອງໆ ເພາະວ່າເຮົາຫາກໍໄປດັດມາໃໝ່ທ່ານຜູ້ຊົມເນາະ. ກໍເລີຍມື້ນີ້ຈະມາແບບເປັນກັນເອງກັນເອງທ່ານຜູ້ຊົມ ບໍ່ເປັນທາງການຫຼາຍປານໃດ. ແຕ່ວ່າໃນມື້ນີ້ທ່ານຜູ້ຊົມ ເຮົາຈະມາເບິ່ງຂ່າວທີ່ອອກໃໝ່ລ່າສຸດເນາະ ທີ່ວ່າທາງການຂອງລາວໄດ້ອອກແຈ້ງການ ສຳລັບປະຊາຊົນທີ່ຢູ່ໃກ້ເຂດທາງຫຼວງ ຊ່ວຍກັນ ຫຼືວ່າຮ່ວມກັນບົວລະບັດຮັກສາເສັ້ນທາງຫຼວງເນາະ ເພື່ອຫຼຸດຜ່ອນງົບປະມານຂອງລັດທ່ານຜູ້ຊົມ. ອັນນີ້ຄືຂ່າວທີ່ກະຊວງໂຍທາທິການ ແລະ ຂົນສົ່ງໄດ້ອອກແຈ້ງການອອກມາ ແລ້ວກໍມີເພຈໂທລະໂຄ່ງເນາະ ເຊິ່ງເປັນເພຈທີ່ໄດ້ຍອມຮັບຈາກທາງການ ແລ້ວກໍໄດ້ໂພສກ່ຽວກັບຫົວຂໍ້ນີ້ເນາະ. ແລະ ບັດນີ້ເຮົາມາເບິ່ງເສັ້ນທາງໃນ ສປປ ລາວ ໃນປັດຈຸບັນ ເຊື່ອວ່າພີ່ນ້ອງຝັ່ງໄທ ຫຼືວ່າພີ່ນ້ອງຈາກຫຼາຍໆປະເທດທີ່ໄດ້ມາທ່ຽວ ສປປ ລາວ ອາດຈະຮູ້ຈັກກັນດີ ເສັ້ນທາງໃນ ສປປ ລາວ ເນາະ ວ່າເປັນຈັ່ງໃດ. ກໍຄືວ່າໃນປັດຈຸບັນຖືວ່າມີຄວາມຫຍຸ້ງຍາກຫຼາຍທ່ານຜູ້ຊົມ, ຢ່າງເຊັ່ນໃນພາກເໜືອຂອງ ສປປ ລາວ ຫຼືວ່າເສັ້ນທາງພູເກົ້າຫຼັກ ທີ່ວ່າຫຼາຍໆທ່ານຮູ້ຈັກນຳກັນດີເນາະ ເປັນເສັ້ນທາງລະຫວ່າງແຂວງ. ສຳລັບຄົນໃດທີ່ເອົາລົດມາທ່ຽວໃນ ສປປ ລາວ ກະສ່ວນຫຼາຍຈະຂີ່ໄປທາງພູເກົ້າຫຼັກທ່ານຜູ້ຊົມ ເພາະມັນເປັນທາງລັດເນາະ ເລີຍເຮັດໃຫ້ ແຕ່ວ່າເສັ້ນທາງໂຕນີ້ມັນມີຄວາມຫຍຸ້ງຍາກເນາະ ຄວາມຫຍຸ້ງຍາກຫຼາຍ ຢ່າງເຊັ່ນໃນລະດູຝົນ ອາດຈະເຮັດໃຫ້ປະເພດລົດເກັງນີ້ໄປບໍ່ໄດ້ເລີຍທ່ານຜູ້ຊົມ. ເຊື່ອວ່າບໍ່ວ່າແຕ່ໃນຫຼວງພະບາງເນາະ ຍັງມີແຂວງອື່ນໆ ທີ່ວ່າເສັ້ນທາງລະຫວ່າງແຂວງນີ້ຍັງມີຄວາມເປ່ເພຫຼາຍເນາະ ລົດເກັງນີ້ໄປລຳບາກທ່ານຜູ້ຊົມ. ແລະ ໃນຊ່ວງທີ່ຜ່ານມາກໍຖືວ່າເກີດອຸບັດຕິເຫດຢ່າງຫຼວງຫຼາຍທ່ານຜູ້ຊົມ ຢູ່ໃນພາກເໜືອຂອງ ສປປ ລາວ ບໍ່ວ່າຈະເປັນລົດປີ້ນ ລົດຂວ້ຳ ລົດຫຍັງຕ່າງໆເນາະ ລົດເສຍຫຼັກຫຍັງຕ່າງໆ ຢູ່ບາງທີໃນລະດູຝົນ ລົດຈອດເອົາໄວ້ແລ້ວກໍໄຫຼມາຕຳກັນກໍມີເນາະ. ອັນນີ້ຖືວ່າເກີດຂຶ້ນເລື້ອຍໆ ຢູ່ໃນພາກເໜືອຂອງ ສປປ ລາວ ທີ່ວ່າເກີດອຸບັດຕິເຫດນີ້ນະເນາະ. ອັນນີ້ກໍຖືວ່າເປັນຫ່ວງເນາະ ເປັນຫ່ວງຄົນທີ່ໄປມາກໍຄ່ອຍໄປໆມາໆນຳກັນ. ແລ້ວມາເບິ່ງສາເຫດທີ່ເຮັດໃຫ້ເສັ້ນທາງເປ່ເພນີ້ນະ ເນື່ອງຈາກມັນເປັນຊ່ວງລະດູຝົນແມ່ນບໍ່ທ່ານຜູ້ຊົມ, ຫຼັງຈາກຝົນຕົກແລ້ວ ອາດຈະມີນ້ຳໄປເຊາະທາງໃຫ້ເປັນຮ່ອງເປັນຮອຍເນາະ ແລ້ວກໍມີລົດບັນທຸກເນາະ ລົດບັນທຸກທີ່ວ່າຕ່າງໜັກນະທ່ານຜູ້ຊົມ ເດີນທາງແບບນີ້ ມັນກໍຈະເຮັດໃຫ້ທາງເປ່ເພໄດ້ງ່າຍເນາະ. ສ່ວນຫຼາຍກໍຈະເປ່ຍ້ອນລົດບັນທຸກນີ້ແຫຼະ ບໍ່ວ່າຈະໄປໃສ ກໍຈະມີແຕ່ຄົນຈົ່ມວ່າ ກໍມີແຕ່ລົດບັນທຸກນີ້ແຫຼະທ່ຽວນະ ເຮັດໃຫ້ທາງເປ່ເພນະເນາະ ທ່ຽວແລ້ວບໍ່ແປງ ບາງຄົນກໍເວົ້າຈັ່ງຊີ້ທ່ານຜູ້ຊົມເນາະ. ແນ່ນອນ ການທີ່ເອົາລົດບັນທຸກ ຫຼືວ່າເອົາລົດໜັກໄປທ່ຽວ ມັນກະມີໂອກາດທີ່ຈະເຮັດໃຫ້ທາງເປ່ເພເນາະ. ອັນນີ້ເປັນເສັ້ນທາງລະຫວ່າງແຂວງ ແຕ່ວ່າເສັ້ນທາງໃນຊົນນະບົດ ເປັນເສັ້ນທາງແດງນີ້ນະ ອັນນີ້ກະຍັງມີຄວາມຫຍຸ້ງຍາກເນາະ. ແຕ່ແນວໃດກໍຕາມທ່ານຜູ້ຊົມ ສຳລັບຄົນໃດທີ່ກຳລັງເດີນທາງ ກະຄ່ອຍໄປຄ່ອຍມາເນາະ. ສຳລັບຄົນໃດທີ່ເຂົ້າມາທ່ຽວລາວເນາະ ບໍ່ວ່າຈະເປັນຄົນລາວ ຫຼື ຄົນໄທ ກະເຊັກໄລຍະທາງໃຫ້ມັນດີກ່ອນວ່າ ໄລຍະທາງ ຫຼືວ່າເປົ້າໝາຍທີ່ເຮົາຈະໄປນັ້ນ ເສັ້ນທາງມັນມີຄວາມສະດວກສະບາຍຫຼືບໍ່ ລົດຂອງເຮົາສາມາດເອົາໄປໄດ້ບໍ່ເນາະ. ອັນນີ້ເຮົາກໍຕ້ອງເຊັກເບິ່ງກ່ອນ ບາງທີໄປບໍ່ໄດ້ແລ້ວກໍຄາຢູ່ພຸ້ນ ບາງທີໄດ້ຕ່າວກໍມີເນາະ ຫຼືວ່າໄດ້ກັບມາຊື່ໆ ໄປບໍ່ຮອດ ອັນນີ້ກໍມີຄືກັນເນາະ. ອັນນີ້ກໍເຊັກເອົາໄວ້ກ່ອນ ສຳລັບຄົນທີ່ຈະມາທ່ຽວລາວເນາະ. ສ່ວນຫຼາຍຄົນທີ່ມາທ່ຽວລາວກໍມັກຜະຈົນໄພເນາະ ຖ້າມັກຜະຈົນໄພນະເໝາະເລີຍເນາະ ກັບເສັ້ນທາງໃນປັດຈຸບັນ ເພາະວ່າເປັນລະດູຝົນເດ້. ດຽວບັດນີ້ເຮົາມາເບິ່ງແຈ້ງການທີ່ທາງກະຊວງໂຍທາທິການ ແລະ ຂົນສົ່ງ ເຂົາເຈົ້າໄດ້ອອກແຈ້ງການມາ ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງ. ພະແນກໂຍທາທິການ ແລະ ຂົນສົ່ງ ອອກແຈ້ງການເລກທີ 1349/ພຍທຂ ຫຼວງພະບາງ ລົງວັນທີ 9 ພຶດສະພາ 2025 ຮຽນທ່ານເຈົ້າເມືອງນະຄອນທີ່ນັບຖືຢ່າງສູງ ເລື່ອງສະເໜີຂໍໃຫ້ທ່ານຊ່ວຍປຸກລະດົມພໍ່ແມ່ປະຊາຊົນທີ່ວ່າມີເຮືອນເນາະ ຢູ່ລຽບຕາມເສັ້ນທາງຫຼວງເລກທີ 13N ແລ້ວກະເລກທີ 14 ແລ້ວກະເລກທີ 4 ແລ້ວກະເລກທີ 4B ແລ້ວກະເລກທີ 7 ແລ້ວກະເລກທີ 22 ໃນຂອບເຂດແຂວງຫຼວງພະບາງ ທ່ານຜູ້ຊົມ. ອີງຕາມຂໍ້ຕົກລົງຂອງເຈົ້າແຂວງຫຼວງພະບາງ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງພະແນກ ຍທຂ ຫຼືວ່າໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ເລກທີ 324/ຈຂ ສະຫຼຸບລົງວັນທີ 9 ມີນາ 2022. ອີງຕາມຂໍ້ຕົກລົງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 86/ຍທຂ ລົງວັນທີ 19 ກຸມພາ 2024. ອີງຕາມຄວາມຫຍຸ້ງຍາກໃນດ້ານງົບປະມານຂອງລັດຖະບານແມ່ນມີຈຳກັດເນາະທ່ານຜູ້ຊົມ, ກໍຄືວ່າບໍ່ພຽງພໍກັບຄວາມຕ້ອງການ ຫຼືວ່າບໍ່ພຽງພໍຕໍ່ຄວາມຮຽກຮ້ອງໃນການບູລະນະຮັກສາເສັ້ນທາງຫຼວງແຫ່ງຊາດ. ພະແນກກະຊວງໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ຂໍຖືເປັນກຽດແຈ້ງມາຍັງເຈົ້າເມືອງນະຄອນ ພາຍໃນແຂວງຫຼວງພະບາງ ທີ່ມີເສັ້ນທາງຫຼວງແຫ່ງຊາດແລ່ນຜ່ານ ເຊັ່ນ ເສັ້ນທາງຫຼວງແຫ່ງຊາດເລກທີ 13N, ເລກທີ 14, ເລກທີ 4, ເລກທີ 4B, ເລກທີ 7 ແລະ ເລກທີ 22. ໃນໄລຍະຜ່ານມາ, ງົບປະມານວຽກງານບົວລະບັດຮັກສາເສັ້ນທາງຫຼວງແຫ່ງຊາດ ດ້ວຍແຮງງານ ປະຊາຊົນເນາະ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດສັນເຂົ້າໃນວຽກງານສ້ອມແປງແບບມອບເໝົາໄລຍະ 3 ປີ ຕັ້ງແຕ່ປີ 2022 ຫາປີ 2024. ແຕ່ວ່າມາຮອດປັດຈຸບັນ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມອບໂອນວຽກສ້ອມແປງເສັ້ນທາງຫຼວງແຫ່ງຊາດໃຫ້ຮັບໃຊ້ເຂົ້າໃນວຽກງານບົວລະບັດຮັກສາເສັ້ນທາງ. ສະນັ້ນຈຶ່ງສະເໜີໃຫ້ທ່ານເຈົ້າເມືອງນະຄອນຊ່ວຍປຸກລະດົມ ແລະ ຊຸກຍູ້ພໍ່ແມ່ປະຊາຊົນທີ່ດຳລົງຊີວິດຢູ່ລຽບຕາມເສັ້ນທາງຫຼວງ ຊ່ວຍປະກອບສ່ວນໃນການບົວລະບັດຮັກສາເສັ້ນທາງ ເປັນຕົ້ນແມ່ນ ຖາງຫຍ້າແຄມທາງ, ອະນາໄມຮ່ອງລະບາຍນ້ຳຂ້າງທາງ, ອະນາໄມທໍ່ລະບາຍນ້ຳລອດທາງ, ເອົາຕົ້ນໄມ້ທີ່ຫັກທັບທາງອອກຈາກທາງ ແລະ ອື່ນໆ ທີ່ສາມາດເຮັດໄດ້ດ້ວຍແຮງງານປະຊາຊົນ ເພື່ອຫຼຸດຜ່ອນງົບປະມານຂອງລັດຖະບານ, ທ່ານຜູ້ຊົມ. ພາຍຫຼັງລັດຖະບານມີງົບປະມານມາຕອບສະໜອງໃຫ້ວຽກງານບົວລະບັດຮັກສາເສັ້ນທາງແລ້ວ, ພະແນກໂຍທາທິການຂອງພວກເຮົາເນາະ ຈະແຈ້ງໃຫ້ເພື່ອຮັບຊາບ. ດັ່ງນັ້ນຈຶ່ງຖືເປັນກຽດຮຽນສະເໜີມາຍັງທ່ານ ເພື່ອພິຈາລະນາຕາມທີ່ເຫັນສົມຄວນດ້ວຍເນາະ. ອັນນີ້ຄືແຈ້ງການ ພະແນກໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການພາຍໃນແຂວງຫຼວງພະບາງເນາະ. ສະຫຼຸບແລ້ວກໍຄືວ່າຢາກໃຫ້ປະຊາຊົນເນາະ ຊ່ວຍຖາງຫຍ້າຢູ່ແຄມທາງບໍ ຫຼືວ່າຊ່ວຍອະນາໄມຮ່ອງລະບາຍນ້ຳ, ອະນາໄມຄອງລະບາຍນ້ຳທີ່ວ່າໃສ່ທໍ່ຫັ້ນເນາະ. ຖ້າຫາກວ່າຂີ້ເຫຍື້ອຕັນກໍເອົາໄປເອົາອອກເນາະ, ແລະ ຖ້າຫາກວ່າມີຕົ້ນໄມ້ລົ້ມທັບທາງບໍ ນີ້ກໍໄປເອົາອອກ. ເພື່ອຫຍັງ? ເພື່ອຊ່ວຍງົບປະມານຂອງລັດຖະບານ, ທ່ານຜູ້ຊົມເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ, ຖ້າຫາກວ່າປະຊາຊົນຊ່ວຍໄດ້ກໍຊ່ວຍໄປ, ທ່ານຜູ້ຊົມເນາະ. ແຕ່ຖ້າຫາກວ່າຊ່ວຍບໍ່ໄດ້ກໍແນ່ນອນກໍຕ້ອງທາງລັດຖະບານຕ້ອງ ຫຼືວ່າທາງພະແນກກະຊວງໂຍທາທິການ ແລະ ຂົນສົ່ງ ຈະຕ້ອງໄດ້ລົງມາແກ້ໄຂເນາະ. ອັນນີ້ກໍຖືວ່າເປັນແຈ້ງການໜຶ່ງທີ່ຫຼາຍໆສື່ຫຼາຍຊ່ອງນຳສະເໜີໄປ, ທີແລກຄິດວ່າຈະໃຫ້ປະຊາຊົນຊ່ວຍບຳລຸງຮັກສາກ່ຽວກັບເສັ້ນທາງຫຼວງເນາະ. ອັນນີ້ມັນບໍ່ແມ່ນ ເພາະວ່າອັນນີ້ມັນຕ້ອງເປັນໜ້າທີ່ຂອງພະແນກກະຊວງໂຍທາທິການ ແລະ ຂົນສົ່ງ ແມ່ນບໍ່ທ່ານຜູ້ຊົມ? ແຕ່ຖ້າຫາກວ່າຜູ້ໃດມີຂໍ້ມູນແໜ້ນກວ່ານີ້ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ເພາະວ່າເຮົາເອງກະບໍ່ຄ່ອຍຊຳນານໃນເລື່ອງນີ້ປານໃດເນາະ. ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເອົາໄວ້ກ່ອນທ່ານຜູ້ຊົມ. ແລະ ສຸດທ້າຍນີ້ ສຳລັບທ່ານຜູ້ຊົມຄົນໃດເນາະ ທີ່ວ່າຈະເຂົ້າມາທ່ຽວ ສປປ ລາວ ໃນປັດຈຸບັນ ຫຼືວ່າເປັນຄົນພາຍໃນ ສປປ ລາວ ເອງກໍດີເນາະ, ສຳລັບຍາມຝົນແມ່ນຢູ່ວ່າທຳມະຊາດສວຍສົດງົດງາມທ່ານຜູ້ຊົມ, ແຕ່ວ່າການເດີນທາງກໍມີອຸປະສັກເນາະ. ສຳລັບທ່ານຜູ້ຊົມຄົນໃດທີ່ວ່າຕ້ອງການຢາກເດີນທາງໄປທ່ຽວຕ່າງແຂວງຫຍັງຕ່າງໆ ກໍຕ້ອງເຊັກໄລຍະທາງກ່ອນເນາະວ່າ ເສັ້ນທາງມີຄວາມປອດໄພ ຫຼືວ່າເສັ້ນທາງສາມາດເດີນທາງໄດ້ບໍ່ເນາະ. ອັນນີ້ເຊັກເອົາໄວ້ເພື່ອຄວາມປອດໄພຂອງທ່ານເອງເນາະ. ແລະ ຈັ່ງໃດກໍຕາມ ທາງຊ່ອງກໍຕ້ອງຂໍໃຫ້ທ່ານຜູ້ຊົມເນາະ ໄປໆມາໆດ້ວຍຄວາມລະມັດລະວັງ ແລະ ກໍມີສະຕິເນາະ ໃນການເດີນທາງໃນລະດູຝົນ ເພາະວ່າມັນສາມາດເກີດອຸບັດຕິເຫດໄດ້ງ່າຍທ່ານຜູ້ຊົມ. ຈັ່ງໃດກໍຂໍໃຫ້ທຸກຄົນລະມັດລະວັງໃນການຂັບຂີ່ເນາະ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ແລະ ໃນມື້ນີ້ສຳລັບວ່າຂ້າພະເຈົ້ານຳສະເໜີຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.